ຜູ້ງາມເນາະ. ຊື່ຫຍັງລືມເນາະ? ຈິນດາ. ຈິນດາ. ອັນນັ້ນເດ້ ຊື່ຫຍັງ? ຊື່ບົວ. ບົວ ສາວບົວ ສາວເມືອງໄຊເນາະ. ຢູ່ບ້ານຫຍັງລາວນີ້? ບົວ. ບົວ ສາວບົວ ຢູ່ບ້ານໃດ? ຢູ່ອຸດົມໄຊ. ນັ້ນແຫຼະ ຢູ່ເມືອງໄຊ ຢູ່ບ້ານໃດ? ຢູ່ບ້ານພູວຽງ. ພູວຽງ. ແມ່ນ. ຄືວ່າບໍ່ຄຸ້ນຊື່ຈັກໜ້ອຍ ພູວຽງ. ບໍ່ມີຕິເມຍ. ສາວບ້ານນາອາຍ ອັນໄທເມືອງໄຊຄືກັນເນາະ ຄືກັບບ່າວຫຼັງ ບ່າວຫຼັງກໍໄທເມືອງໄຊ. ເຫັນຖ່າຍຮູບກໍເລີຍວ່າຖ່າຍນຳໜຶ່ງ. ໂອ້ ເລີຍເປີດໄຟ ຈັກມືດໜຶ່ງ. ຜູ້ງາມເດ້ ສາວຈິນດາ ເປັນນ້າອາຍວ່າຕອນນີ້. ເມື່ອກີ້ວ່າຈະທັກທາຍໜ້ອຍໜຶ່ງຢູ່ ແຕ່ເຫັນກິນເຂົ້າ ຢ້ານບໍ່ໄດ້ກິນເຂົ້າ. ໄປເຮັດວຽກໝົດມື້ ບໍ່ທັນກິນເຂົ້າ ແລ້ວກໍໄປຫຼິ້ນຢູ່ທາດຫຼວງ ແລ້ວກໍຊື້ກິນມາກິນຢູ່ຫັ້ນ. ນີ້ສາວຈິນດາ ອັນນີ້ແມ່ນສາວບົວ. ອັນນີ້ສາວບົວຢູ່ແຂວງອຸດົມໄຊເນາະ ຢູ່ເມືອງໄຊ. ອັນນີ້ສາວຈິນດາຢູ່ຫຼວງພະບາງ ອັນນີ້ສາວຫຼວງພະບາງເດີ. ບ່າວຫຼັງກໍຢູ່ແຂວງດຽວກັບສາວບົວນີ້ນະ ຢູ່ແຂວງອຸດົມໄຊ. ເດີນທາງມາໄກເນາະ. ຈັກປີແລ້ວສາວນີ້? ຫຼືວ່າລຸ້ນດຽວກັນບໍ່ນີ້? 23. 23 ປີ. ອັນນີ້ເບິ່ງຈັກປີນີ້? 20. 20 ປີ. ອໍ ຄິດວ່າອ້າຍອາຍຸເທົ່າໃດ? ລອງເດົາເບິ່ງ. 25 26 ນີ້ນະ. 25 26 ໜ້າອ່ອນປານນັ້ນພຸ້ນເນາະ. ອໍ ບ່າວຫຼັງ ເອົາເບິ່ງ ຜູ້ສາວຄິດວ່າບ່າວຫຼັງອາຍຸປະມານ 24 25 ປີແມ່ນບໍ່? ແມ່ນ. ເດົາເອົາເນາະ ລອງເດົາຕື່ມດູວ່າອາຍຸເທົ່າໃດ? ຄັນສູງກະ 27 28 ຊະ. ສຸດເທົ່ານັ້ນເນາະ. ແມ່ນ. ຜູ້ສາວຄິດວ່າບ່າວຫຼັງອາຍຸ 24 25 ປີ ແລ້ວກະໃຫ້ເດົາຕື່ມກະວ່າ 27 28 ປີ. ກາຍນັ້ນຕື່ມ. ເທົ່າໃດ? 32. ບໍ່ວ່າໜ້າອ່ອນປານນັ້ນ ເບິ່ງ ກໍຍັງໜຸ່ມຢູ່ ກໍຍັງຜູ້ບ່າວນ້ອຍ. ແມ່ນບໍ່? ຄືຜູ້ບ່າວນ້ອຍ. ແມ່ນ ຫຼາຍຄົນເຂົາເຈົ້າບອກວ່າອ້າຍຄືເດັກນ້ອຍ. ຂ້ອຍນີ້ຕິ ເຂົາໂທອັນຖ່າຍອາຍຸ ຂ້ອຍ 20 ປີ ຄື 40 ປີແລ້ວ. ອັນນີ້ຄື 22. ຂ້ອຍເຂົາຖ່າຍອາຍຸມີແຕ່ອັນ 25 26 ປີ. ກໍແມ່ນປະມານຄື 25 26 ປີ. ເຮົາໃຫຍ່ໄວແດ່ ແລ້ວກະເຮັດສາວ. ສະຫຼຸບຈັກປີແທ້ ໆ? 23. 23 ອັນນີ້ 20 ອັນນີ້ຄື 25 ປີ. ແມ່ນ ແມ່ນແຕ່ຄົນເວົ້າ. ແບບຄົນໃຫຍ່ ຮຸ່ນໃຫຍ່ເລີຍຕອນນັ້ນ. ໄທເຮືອນມີແຕ່ຄົນໃຫຍ່ນີ້ ເສື້ອໃຫຍ່. ແຕ່ຮຸ່ນດີລະ ເສື້ອໃຫຍ່. ວ່າແຕ່ຜູ້ຍິງຄັນຮຸ່ນໃຫຍ່ກໍດີເດ້ ແບບຮຸ່ນດີຕອນນັ້ນ. ໄກ່ໃຫຍ່ແລ້ວ. ບໍ່ ກໍມັນກໍງາມຄົນລະແບບ. ບາງຄົນກໍແບບຮຸ່ນໃຫຍ່ສູງ ແບບສະໄຕແບບຄົນອອກກຳລັງກາຍປະມານນັ້ນ ແຕ່ຮຸ່ນນ້ອງດີເດ້. ເຂົາວ່າແຕ່ມັກຮຸ່ນຄືຂ້ອຍ ແຕ່ວ່າພວກເຮົາມີຮຸ່ນແບບນີ້ ເຮົາກໍບໍ່ມັກ. ກໍມັກເຂົ້າຟິດເນັດເດ້ ຫຼືວ່າບໍ່ໄດ້ໄປ? ມີແຕ່ຊອກບ່ອນກິນຫັ້ນແຫຼະ ບໍ່ເຄີຍເຂົ້າຟິດເນັດ. ຄິດວ່າເຫັນຮຸ່ນດີມັກອອກກຳລັງກາຍ ບໍ່ແມ່ນເນາະ. ຊ່ວງນີ້ຕຸ້ຍຂຶ້ນແລ້ວ. ໂອເຄເນາະ ເມື່ອກີ້ບ່າວຫຼັງວ່າຈະຂ້າມໄປຣີວິວປະຕູໄຊໜ້ອຍໜຶ່ງ ໄປເກັບພາບບັນຍາກາດ ແຕ່ວ່າບັງເອີນໄປເຫັນອັນຜູ້ສາວຜູ້ໜຶ່ງນີ້ລາວຢູ່ຫຼວງພະບາງ ແລ້ວກະຜູ້ໜຶ່ງລາວເປັນສາວອຸດົມໄຊເນາະ ຢູ່ແຂວງດຽວກັບບ່າວຫຼັງເລີຍ ແຕ່ວ່າຢູ່ຄົນລະເມືອງ. ບ່າວຫຼັງຢູ່ເມືອງຮຸນ ແຕ່ວ່ານ້ອງສາວເພິ່ນຢູ່ເມືອງໄຊເນາະ. ເມື່ອກີ້ໄປເຂົ້າໄປທັກທາຍ ແລ້ວກະໄປລົມນ້ອງສາວເພິ່ນ ແຕ່ວ່ານ້ອງສາວເພິ່ນຜູ້ໜຶ່ງຂີ້ອາຍເນາະ ລາວບໍ່ເຂົ້າກ້ອງປານໃດ ແຕ່ວ່າຜູ້ເສື້ອຂາວເມື່ອກີ້ງາມເດ້ ລາວຊື່ຈິນດານະ. ບ່າວຫຼັງກໍລົມນ້ອງສາວເພິ່ນເນາະ ນ້ອງສາວເພິ່ນງາມ ແລ້ວກໍໃຈດີອີກ. ນ້ອງສາວເພິ່ນວ່າມາຢູ່ວຽງປະມານໄດ້ 4-5 ປີແລ້ວເນາະ ນ້ອງສາວເພິ່ນມາເຮັດວຽກຢູ່ນີ້. ບ່າວຫຼັງເບິ່ງນີ້ ປ້າ ນ້ອງສາວເພິ່ນຜູ້ງາມເນາະ ກໍເລີຍວ່າເຂົ້າໄປທັກທາຍໜ້ອຍໜຶ່ງ. ມື້ນີ້ເນາະ ບ່າວຫຼັງກໍຈະພາມາເບິ່ງບັນຍາກາດຕອນຄ່ຳ ຕອນນີ້ເຊິ່ງເປັນເວລາໃກ້ຈະຮອດເວລາ 9 ໂມງແລ້ວເນາະ. ບ່າວຫຼັງຄິດວ່າເວລາ 9 ໂມງນີ້ຄິດວ່າຈະບໍ່ມີຄົນ ແຕ່ວ່າຍັງຄົນຫຼາຍຢູ່ເນາະ ເພາະວ່າປົກກະຕິຢູ່ບ້ານຂອງບ່າວຫຼັງ ເວລາປະມານ 9 ໂມງແບບນີ້ນະ ຈະນອນແລ້ວເດ້ ຄືແຕ່ດຶກແລ້ວເນາະ ເວລາ 9 ໂມງຢູ່ບ້ານຂອງບ່າວຫຼັງ. ແຕ່ວ່າເວລາ 9 ໂມງຢູ່ວຽງນີ້ຕ່າງກັນເນາະ. ເບິ່ງບັນຍາກາດເວລາ 9 ໂມງຄ່ຳໆເນາະ ຍັງວຸ່ນວາຍຢູ່ເນາະ ຍັງມີລົດມາທ່ຽວຢູ່. ເບິ່ງບັນຍາກາດຕ່າງກັນຫຼາຍເນາະ ພໍ່ແມ່ພີ່ນ້ອງ. ຕອນຢູ່ດອຍແຮ່ງມິດກວ່ານີ້ເນາະ 6 ໂມງ ຫຼືວ່າ 7 ໂມງນະ ກໍຍັງຄືວ່າເດິກແທ້ເດິກວ່ານະ ຢູ່ດອຍນະ. ແຕ່ວ່າຢູ່ໃນເມືອງຕ່າງກັນ ຄືກັບຄົນລະໂລກເລີຍນະ. ດ້ານນີ້ກໍຈະມີອັນຮ້ານເຂົາເຈົ້າຂາຍປະເພດເຄື່ອງດື່ມ ປະເພດອາຫານແບບຂະໜົມ ເປັນພິດຊາປະເພດນີ້ເນາະ ເປັນເຄື່ອງນ້ຳປັ່ນໝາກໄມ້ແບບນີ້ນະ. ເບິ່ງບັນຍາກາດລອບໆເນາະ ດຽວບ່າວຫຼັງຈະຂ້າມໄປປະຕູໄຊ. ທາງເດີນກໍຢູ່ບ່ອນນີ້ເນາະ ບ່ອນຈອດລົດກໍມີສອງບ່ອນ ເຂົ້າທາງດ້ານຂວາມື ບ່ອນລົດເກັງຈອດນີ້ກໍເຂົ້າໄປນີ້ເນາະ ໄປຈອດລົດ ຈອດບ່ອນນີ້ນີ້ ອັນ ບໍ່ໄດ້ເສຍເງິນນະ ຈອດຢູ່ນີ້ນະ ຈອດລ້າໆນະ ແຕ່ວ່າຕ້ອງລັອກລົດໄວ້ດີໆເນາະ. ຖ້າວ່າຈອດທາງດ້ານຊ້າຍມືນີ້ ໄດ້ເສຍເງິນເນາະ ຄັນໜຶ່ງ 5000 ກີບ. ຂ້າມທາງ ໃຜທີ່ຈະຂ້າມທາງ ແນະນຳໃຫ້ມາຂ້າມບ່ອນນີ້ເນາະ ຂ້າມມາທາງມ້າລາຍບ່ອນນີ້ຈະປອດໄພ ບໍ່ຕ້ອງໄປຂ້າມ ບໍ່ຕ້ອງໄປຂ້າມຢູ່ພຸ້ນເນາະ. ຖ້າວ່າຂ້າມຢູ່ພຸ້ນ ມັນຈະມໍ່ບ່ອນອັນສີ່ແຍກ ວົງວຽນສີ່ແຍກນະ ເວລາລົດມາເຂົາເຈົ້າບໍ່ເຫັນ ມັນອັນຕະລາຍເດ້ ບໍ່ແມ່ນບ່ອນຂ້າມເນາະ. ໃຫ້ມາຂ້າມບ່ອນນີ້ເດີນີ້ ບ່ອນທີ່ມີລົດເມມາຈອດຖ້າຮັບຄົນນະ ຂ້າມບ່ອນນີ້ຈະປອດໄພເນາະ ຂ້າມທາງນະ. ມາທ່ຽວຊົມບັນຍາກາດຕອນຄ່ຳຢູ່ປະຕູໄຊ. ປະຕູໄຊນີ້ກໍຢູ່ຈຸດໃຈກາງເມືອງນະຄອນຫຼວງວຽງຈັນເນາະ ແລ້ວກໍຢູ່ເສັ້ນທາງຫຼັກເນາະ. ເຮົາຂີ່ລົດມາແຕ່ເສັ້ນທາງນອກເມືອງ ມາແຕ່ບ້ານສີເກີດ ມາແຕ່ໜອງແຕ່ງ ຂີ່ລົດມາຊື່ໆເລີຍເນາະ ຈົນມາຮອດບ່ອນອັນປະຕູໄຊນີ້ນະ. ເຊິ່ງວ່າປະຕູໄຊນີ້ກໍຢູ່ຈຸດໃຈກາງຕົວເມືອງເລີຍ ແລ້ວກໍຈະມີບໍລິເວນນີ້ຈະມີພະທາດ ແລ້ວກໍມີຕະຫຼາດເຊົ້າ ຕະຫຼາດມືດແຄມຂອງ ຕະຫຼາດສີຫອມເນາະ. ບໍລິເວນນີ້ຈະຢູ່ແຖວບໍລິເວນຈຸດໃຈກາງຕົວເມືອງ ແລ້ວກໍເປັນບ່ອນທີ່ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ ເປັນຈຸດໄຮໄລ ເປັນຈຸດເຊັກອິນຢູ່ນະຄອນຫຼວງວຽງຈັນ. ແລ້ວກໍຍັງຈະມີຫໍພະແກ້ວອີກຕື່ມເນາະ ມີສະຖານທີ່ທ່ອງທ່ຽວຫຼາຍໆບ່ອນແຖວບໍລິເວນນີ້ ເພາະວ່າຢູ່ຈຸດໃຈກາງແດ່ ແລ້ວກໍມີບ່ອນຫຼິ້ນບ່ອນທ່ຽວນີ້ຫຼາຍເນາະ. ຕອນບ່າວຫຼັງມາວຽງໃໝ່ໆແຕ່ກີ້ນະ ຫຼົງທາງຕະຫຼອດ. ບ່າວຫຼັງຫຼົງທາງແຕ່ລະເທື່ອນີ້ຈະເອົາປະຕູໄຊນີ້ເປັນຈຸດໃຈກາງ ຈຸດຫຼັກເນາະ ເພາະວ່າຈະຫຼົງທາງໄປໃສກໍຢ່າ ຈະກັບມາຫາປະຕູໄຊກ່ອນ. ຖ້າວ່າມາຮອດປະຕູໄຊ ບ່າວຫຼັງກໍຈະຮູ້ທາງອອກເລີຍເນາະ. ບໍ່ທຳມະດາເນາະ ຄົນສະໄໝແຕ່ກີ້ຝີມືເຂົາເກັ່ງຫຼາຍເນາະ. ແຕ່ວ່າໜ້າເສຍດາຍທີ່ສະໄໝແຕ່ກີ້ເຂົາເຈົ້າບໍ່ຮູ້ເລື່ອງການຖ່າຍຮູບຖ່າຍວິດີໂອ ເຂົາເຈົ້າບໍ່ໄດ້ບັນທຶກວິດີໂອໃຫ້ເຮົາເບິ່ງວ່າຂັ້ນຕອນການເຮັດມັນເປັນແບບໃດຫັ້ນນະ. ແຕ່ວ່າບ່າວຫຼັງກໍຈະມາບັນທຶກເນາະ ບັນທຶກພາບໃຫ້ເບິ່ງຕອນນີ້ວ່າປະຕູໄຊປີ 2026 ນີ້ມັນເປັນແບບໃດ ແລະ ອີກ 10 ປີ 100 ປີຂ້າງໜ້າມັນຈະເປັນແບບໃດເນາະ. ບ່າວຫຼັງຈະບັນທຶກຢູ່ໃນຊ່ອງຂອງບ່າວຫຼັງນີ້ໃຫ້ຄົນລຸ້ນໃໝ່ໄດ້ເບິ່ງໄດ້ຊົມນຳກັນເນາະ.